ເຮົາບໍ່ຈຳເປັນຕ້ອງເອົາຕົວເອງໄປຮັບຮູ້ທຸກໆເລື່ອງກໍໄດ້. ເລື່ອງບາງເລື່ອງ, ຄົນບາງຄົນມັນກໍບໍ່ໄດ້ມີຜົນໃນຊີວິດເຮົາ. ນິ້ວນີ້ເປັນຂອງເຮົາ, ຕານີ້ກໍເປັນຂອງເຮົາ. ເຮົາເລືອກໄດ້ເລີຍວ່າເຮົາຈະເຄຍເບິ່ງຫຍັງ ແລ້ວກໍເສບສິ່ງໃດ. ນີ້ເປັນສິດຂອງເຮົາ. ຄວາມເປັນຈິງແລ້ວໃນໂລກໃບນີ້ໃຜຊິເວົ້າຂວັນເຮົາກໍໄດ້, ເພາະວ່າມັນເປັນປາກເຂົາ, ມັນເປັນພື້ນທີ່ໂຊຊຽວຂອງເຂົາ. ບໍ່ຈຳເປັນຕ້ອງເອົາຕົວເອງໄປເປັນເຫຍື່ອໃນສິ່ງທີ່ເຂົາຢາກໃຫ້ເຮົາເສບ ຫຼືວ່າສິ່ງທີ່ເຂົາຢາກໃຫ້ເຮົາຮູ້ສຶກ. ມັນປ່ຽນເຂົາບໍ່ໄດ້. ປ່ຽນເຮົາງ່າຍສຸດ. ປ່ຽນວິທີຄິດ, ທັດສະນະຄະຕິ, ມຸມມອງທີ່ມີຕໍ່ເຂົາ. ໜ້າທີ່ຂອງເຈົ້ານະ ຄືມີຄວາມສຸກ. ວິທີມີຄວາມສຸກກໍເຮັດໄດ້ງ່າຍໆ ຄືການປ່ອຍຜ່ານ. ຢ່າໃຫ້ຄ່າ. ບໍ່ມີໃຜເຮັດສິ່ງເດີມຊ້ຳໆ ແລ້ວມັນຊິເຮັດໄດ້ຕະຫຼອດໄປດອກ. ການທີ່ເຂົາເວົ້າເລື່ອງເຮົາ, ເວົ້າຂວັນເຮົາ, ເຂົາກໍບໍ່ໄດ້ເຮັດໄປຕະຫຼອດ. ມື້ໜຶ່ງກໍເບື່ອ, ມື້ໜຶ່ງກໍໝົດອາລົມທີ່ຈະເວົ້າ. ຫຼືວ່າຖ້າຄວາມສຸກຂອງເຂົາຄືການເວົ້າເລື່ອງຂອງເຮົາ, ເຂົາກໍເຮັດບຸນໄປ. ລອງກັບມາທົບທວນຕົວເອງເບິ່ງວ່າ ໂຕເຮົາຜິດພາດບ່ອນໃດ? ເຮົາເຮັດບໍ່ດີຕໍ່ໃຜມາບໍ່? ຫຼືວ່າເຮົາເຄີຍໄປບຽດບຽນເຂົາມາກ່ອນບໍ່? ຖ້າທົບທວນຕົວເອງວ່າເຮົາບໍ່ດີພໍ, ເຮົາກໍຂໍໂທດ ແລ້ວເຮົາກໍໃຫ້ອະໄພເທົ່ານັ້ນ. ແຕ່ຖ້າວ່າທົບທວນຕົວເອງແລ້ວເຮົາກໍບໍ່ໄດ້ເຄີຍໄປບຽດບຽນໃຜ, ກໍແປວ່າຊີວິດຂອງເຮົາມັນໄປເປັນບັນຫາຂອງເຂົາ. ເຈົ້າບໍ່ມີໜ້າທີ່ໄປແກ້ບັນຫາໃຫ້ໃຜ. ເຮັດຕົວເອງມີຄວາມສຸກ ຄືການປ່ອຍວາງ, ຢ່າໃຫ້ຄ່າ. ຖ້າເສບສິ່ງໃດທີ່ມັນເຮັດໃຫ້ເຮົາດີຂຶ້ນ, ມີຄວາມສຸກຂຶ້ນ, ກະເລືອກສິ່ງນັ້ນ. ອັນໃດທີ່ບໍ່ເປັນສາລະແກ່ໃຈ ກະປ່ອຍຜ່ານມັນໄປ.